ເບິ່ງໜ້າຕາຂອງໄສ້ໝູປ່າ ມັນຈະເປັນແບບນີ້ທຸກຄົນ ມັນຈະເປັນແບນໆນະ. ບິດເອົາ ບິດເອົາ. ເອົາຜ່າມັນເດ້. ຂົມຄັກ. ສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີຕອນສາຍໆ. ຈ້າ ຄຸນສາມີເພິ່ນເອັດເປີທຸກຄົນເອີຍ ເພິ່ນຫາກໍລົງມາແຕ່ພູ. ສະບາຍດີເດີ. ມື້ວານນີ້ກໍລົງມາຈົນມືດທຸກຄົນ. ເອົາໄສ້ໝູປ່າມາ ຕົ້ມໄສ້ໝູປ່າ. ເພິ່ນເອົາໄສ້ໝູປ່າມາຕ້ອນສາວໄທທຸກຄົນເອີຍ. ເປັນຕາແຊບອີ່ຫຼີໄສ້ໝູປ່າກະ. ກິນໜ້ອຍໜຶ່ງ. ຕົ້ມໃສ່ເບີມະຫາມອ່ອນບໍ່? ແມ່ໄປເດັດເບີມະຫາມອ່ອນໃຫ້ເດີ. ເພິ່ນໄດ້ໝູປ່າ ຕົ້ມເພໝູປ່າທຸກຄົນ. ຕົ້ມ ເຮົາກໍຍັງມາເອົາມະຫາມ ເອົາໄປຕົ້ມເສີ. ຍອດມະຫາມອ່ອນ ຕົ້ມໃສ່ເຄື່ອງໃນ. ເກັບຜັກອັນ ຜັກຫອມເປ ຫຼືວ່າຜັກຫອມໄທ ເອົາໄປເຮັດແຈ່ວ. ຜັກອັນນີ້ນະ ທົນທຸກຄົນເອີຍ ທົນແດດ ທົນຝົນ ທົນຮ້ອນ ທົນໜາວ ມີແຕ່ຫົດເດ້ທຸກຄົນ ມັນເກີດເອງ ແລ້ວກໍປະໃຫ້ມັນເກີດແບບນີ້ເລີຍ. ເຄື່ອງຕົ້ມເຮົາມື້ນີ້ກະມີໃບມະຫາມ ແລ້ວກະພູສັກເສີ ໃຫ້ມັນຫາຂາວນະ. ແລ້ວກະຫົວຂ່າ ຂາດບໍ່ໄດ້ເລີຍທຸກຄົນເອີຍ. ຕົ້ມກໍຕ້ອງໄດ້ເສີ ແຈ່ວມັນກໍຕ້ອງໄດ້ເສີ. ເອັດເປີກັບເປັດຂ້ອຍເຮີຍ ຄືຫາເປເລີຍ. ອັນນັ້ນ ນັ້ນ ເວົ້າເອັດເປີເປັດ ຮະ ມັນຊິກິນໄສ້ໝູປ່ານຳເຈົ້າ ເຈົ້າກໍໃຫ້ມັນກິນນຳແດ່ແຫຼະ. ມັນຍາດເອົາ ເພິ່ນເອົາເພໝູປ່າພ້ອມເດ້ທຸກຄົນ ມາຕ້ອນນະ ທັງໄສ້ທັງເພເອົາມາຕ້ອນໝີ. ເພິ່ນເວົ້າວ່າຊີ້ນນະ ຫຼາຍຄົນໄປ ເພິ່ນເວົ້າວ່າ ຫຼາຍຄົນໄປແລ້ວກິນໝົດຢູ່ປ່າແລ້ວຊີ້ນນະ ແລ້ວກໍເລີຍຫອບເອົາໄສ້ກັບເພມັນມາຕ້ອນໝີ ເພິ່ນວ່າຊັ້ນແຫຼະ. ມາຮອດໄສ້ກັບເພມັນກະ ພຸ້ນ ຕັ້ງແຕ່ທາງໂຄ້ງພຸ້ນກໍໄດ້ກິ່ນເລີຍທຸກຄົນເອີຍ. ຂາວມັນຫອມນະ. ເຕັມເຄື່ອງໄວ້ເຮີທຸກຄົນ. ເປັດນ້ອຍກໍຢຽບມັນລອຍກິນນຳ ເພາະວ່າມັນຫອມມາແຕ່ພຸ້ນຫັ້ນນະ. ບ່າວໄທເພິ່ນກໍຫາຍມີໃຫ້ກິນ ກິນລະບໍ່ ອັນນັ້ນເນາະ ຂ້ອຍກິນນຳແດ່ ມັນເວົ້າ. ຕົ້ມເຂົ້າຄືເປັດທຸກຄົນເອີຍ ປົນກັບຫຳ. ຄັນເຮົາເກີແຕ່ຫຳນີ້ກະ ມັນອັນນັ້ນ ມັນມີພໍກິນນະທຸກຄົນ ເປັດມັນຫຼາຍ. ນີ້ ບ້ານຊາວໄທວ່າເອີ້ນວ່າກ້ວຍ ອັນນີ້ນະ ກ້ວຍຫອມ ຫຼືວ່າສ່ວນຫຼາຍເຂົາເຈົ້າເອີ້ນວ່າກ້ວຍເວດທຸກຄົນ. ກ້ວຍອັນນີ້ທຸກຄົນ ຖ້າມັນສຸກແລ້ວກິ່ນຫອມໆຫັ້ນນະ. ແຕ່ວ່າບ້ານ FC ເອີ້ນວ່າແນວໃດກະຄອມເມັນມາບອກກັນໄດ້ເດີ. ມາ ບ່າວຜູ້ໄທເພິ່ນກະໂຂແລ້ວລຽບຮ້ອຍ ເຮົາກໍຊິມາຕົ້ມບັດນີ້ ຕົ້ມເປື່ອຍໆ. ເພິ່ນເຄີຍກິນເດ້ທຸກຄົນ ຕົ້ມໄສ້ໝູປ່າ. ເຮີ້ຍ ເອົາຜ້າໝໍ້ມາໃຫ້ແດ່. ສາວຜູ້ໄທກໍຫາກິນຄັ້ງແລກເລີຍທຸກຄົນເອີຍ. ຕົ້ມເຄື່ອງໃນໝູປ່າ. ເສື້ອເຄື່ອງຄຽງ. ຄ້າງໝໍ້ຕົ້ມໄສ້ປະໄວ້ ແລ້ວກະຢ້ຽມໝາກໄປໜອງຫາ ເອົາຂຶ້ນມາແຕ່ໂຊນແຕ່ມື້ນັ້ນເລີຍ ໜອງຫາກະວ່າເຮັດກິນ ບໍ່ທັນໄດ້ເຮັດກິນຈັກເທື່ອທຸກຄົນເອີຍ ມັນຈົນແຫ້ວ ຢ້ຽມມາໃບ້ເຮັດກິນຊະ. ໜໍ່ຂ່າ ຫຼືວ່າໜໍ່ຫານະ ໜໍ່ອັນນີ້ນະ ໄດ້ກິນຜົນປະໂຫຍດເບິດໄດ໋ທຸກຄົນ. ໜໍ່ມັນກະໄດ້ກິນ ໂຮມັນກະໄດ້ກິນ ແບບໂຮມັນກະເຮົາເອົາໄປຕົ້ມຕຳແຈ່ວ ບັດໜໍ່ມັນກະເຮົາກະເອົາມາກິນຫັ້ນນະ ໄດ້ຜົນປະໂຫຍດເບິດເລີຍ. ເປັດນ້ອຍກະຈັກຮ້ອງເປີ ເກີຢູ່ກະຮ້ອງ. ວາຍກະຍັງສອງໂດງ ເຮົາກະຫຍິບເຜົາເອົາທຸກຄົນເອີຍ. ຟືນນີ້ນະ ໝົດໂປະກິນໝົດແລ້ວ ແລ້ວມັນມີລຸກບັດນີ້. ເຜົາຫວາຍໄປນຳ ຕົ້ມໃສ່ໝູປ່າໄປນຳ ໃບໜໍ່ຂ່າໄປນຳທຸກຄົນເດ້. ໜໍ່ຂ່ານີ້ເຮົາປະໄວ້ຈົນມັນແຫ້ວກະ ເຮົາຈະມາໃບ້ກະຍັງໄດ້ຢູ່ໄດ໋. ເຮີ້ຍ ສຸມໄຟເຮົາເດີ. ເອີ ສຸມຢູ່ ໝູປ່າເພິ່ນນະ. ເອີ ໄຟຂາດແລ້ວ. ຂອງແຊບ ອາລີໄດ໋ພະຈາ ເຈົ້າມາຮອດທາງໂຄ້ງ ຂ້ອຍໄດ້ກິນເລີຍພະເກົາເອີຍ. ໃສ່ໝູປ່າຈ້ະນະ. ໜໍ່ຂ່າກໍໄດ້ຫຼາຍເດີທຸກຄົນ. ເບິ່ງຜືນກ່ອນ. ເພື່ອຈະໄດ້ກິນທຸກຄົນເອີຍ. ເຮົາກໍເລີ່ມຂຸດ ຄ້າງໝໍ້ປະໄວ້ ກໍຈະມາແປງໜໍ່ທຸກຄົນ. ບ່າວຜູ້ໄທເອົາໄປຂຸດໜໍ່ຫ້າພຸ້ນນະທຸກຄົນ. ແອນເລີຍໜໍ່ນີ້ ຫັກເລີຍ. ໂອ້ຍ ກິນເຂົ້າກິນນ້ຳແລ້ວ ປາດີວ່າຢາກໄປຫາອັນຂຸດໜໍ່ໄມ້ທຸກຄົນ. ຄືໄດ້ກິນໜໍ່ໄມ້ດົງຫ້າວໆແຮງໆທຸກຄົນ. ປີນີ້ກໍໄປຢູ່ສອງເທື່ອ ເທື່ອໜຶ່ງສອງເທື່ອ ແຕ່ວ່າແບບຍັງບໍ່ທັນໄດ້ສະໃຈຫັ້ນນະທຸກຄົນ. ໂອ້ ມີອໍໄດ້. ເຮັດເລີຍຈັ່ງອອກ. ແລ້ວທຸກຄົນເອີຍ ອັນໜຶ່ງ ອັນທີ່ບ່າວຜູ້ໄທເພິ່ນເຮັດຫັກຫັ້ນນະ. ຢ່າງອັນນີ້ ເຮັດໃຫ້ບ່າວຜູ້ໄທເພິ່ນອີກ ເພາະວ່າໄປ ໄປຫາໜໍ່ໄມ້ແຕ່ລະເທື່ອນະ ບ່າວຜູ້ໄທນະ ນັ່ງຖ້າສາວຜູ້ໄທຫັ້ນນະ ໄປແລ້ວນັ່ງຖ້າ ນັ່ງຖ້າແລ້ວເມື່ອຍນັ່ງຫັ້ນນະ ເມື່ອຍນັ່ງຖ້າ. ບັດນີ້ແຫຼະ ຢາກເຮັດໜໍ່ ໃຫ້ບ່າວຜູ້ໄທເພິ່ນໄປຂຸດນຳ ໄປແຕ່ເທື່ອຈົນເມື່ອຍນັ່ງຖ້າຫັ້ນນະ. ຕົ້ມໃສ່ໝູປ່າເຮົາກໍສຸກແລ້ວຮຽບຮ້ອຍທຸກຄົນ. ແຈ່ວເພໝູປ່າ ເພື່ອຜູ້ບໍ່ເຄີຍກິນມາລອງກິນເບິ່ງເດີ ດີຢູ່. ມາ ມາ ມາ. ໂອ້ ແບບເໝືອນແຕ່ເຂົາຖິ້ມແລ້ວນະ. ອັນນີ້ຈະເປັນປອດໝູ ປອດໝູ ມ້າມໝູປ່າ. ບ່າວຜູ້ໄທເກມເພິ່ນຈະເຈໜໍ່ ເພິ່ນເຮົາໄປສັບໜໍ່ໄມ້ຈວດໆ ເພິ່ນວ່າ. ມາ ມາ ມ້າມໝູປ່າທຸກຄົນ. ປີ້ນເຖິງນີ້. ແຊບອີ່ຫຼີ ແຈ່ວເຮີ້ຍ. ນັ້ນແຫຼະ ເຂົາເຮັດ ແຊບ. 10 ໂມງແລ້ວ 10 ໂມງແລ້ວ. ເອໄປນອນແລ້ວລະ. ເຂົ້າຮຽງຂ້າງມາຈ້ະ. ລູກຊາຍກໍເອົາຕິບເຂົ້ານ້ອຍ ແລ້ວກໍຊີ້ນແຫ້ງໄປນັ່ງກິນຢູ່ຮ້ານທຸກຄົນ. ລູກຊາຍກົກກໍຢູ່ເຮືອນຍ່າ. ເບິ່ງໜ້າຕາຂອງໄສ້ໝູປ່າ ມັນຈະເປັນແບບນີ້ທຸກຄົນ ມັນຈະເປັນແບນໆ. ປີ້ນເອົາ ປີ້ນເອົາ. ເອົາຜ່າມັນເດ້. ຄົມຄັກເລີຍ. ເອົາຊິບີບ. ໂອ້ຍ ຈຳລາຍ ມາແລ້ວ. ມີເຄິ່ງໜຶ່ງເຂົ້າທ້ອງ ເຄິ່ງໜຶ່ງຢູ່ປາກ. ຕາຍແລ້ວ. ມັນກິນບໍ່ລົງ ມັນຍາກ. ຍັງຄາຢູ່ບໍ່?